ະບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 29 ຫົວບົດ ຈຳປາສັກແດນງາມ. ພວກຫຼານຍັງຈື່ບົດຮຽນເກົ່າບໍ່ວ່າແຂວງຈຳປາສັກນີ້ຕັ້ງຢູ່ພາກໃດຂອງປະເທດລາວເຮົາ ຮູ້ບໍ່? ແຂວງຈຳປາສັກນີ້ແມ່ນຕັ້ງຢູ່ພາກໃຕ້ຂອງປະເທດລາວ, ເຊິ່ງວ່າມີປະຊາກອນອາໄສຢູ່ຢ່າງໜາແໜ້ນເນາະ. ມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 30 ຫົວບົດ ນ້ຳໃຈວັນຊາດ. ພວກຫຼານຮູ້ບໍ່ວ່າປະເທດລາວເຮົານີ້ຖືເອົາວັນທີເດືອນໃດເປັນວັນຊາດ? ພວກຫຼານຮູ້ບໍ່? ແມ່ນລະເນາະ, ແມ່ນວັນທີ 2 ເດືອນທັນວາ ຫຼືວ່າເດືອນ 12 ນັ້ນເອງ, ແມ່ນວັນຊາດລາວເນາະ. ບັດນີ້ສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນ. ໃຫ້ພວກຫຼານຕັ້ງໃຈຟັງ ແລະ ຕິດຕາມການອ່ານຂອງສາວຄູເລີຍເດີ້. ວັນປະເສີດເລີດລ້ຳ, ໂລກສັ່ນດິນສະເທືອນ, ເດືອນທັນວາທີ 2 ຮຸ່ງແສງໃສແຈ້ງ. ມັນເປັນວັນລາວພ້ອມ, ສະຫຼອງໄຊຄັ້ງໃຫຍ່. ບໍ່ຍອມເປັນຂ້ອຍຂ້າ ມານຮ້າຍຕ່າງແດນ, ຫຼາຍສິບປີຄັບແຄ້ນ ແໜ້ນອັ່ງໃນອົກ, ເໝືອນດັ່ງຕົກກອງໄຟ ທົ່ວແດນແສນເສົ້າ. ລາວຮ່ວມແຮງກັນເຂົ້າ ສາມັກຄີກວ້າງໃຫຍ່, ສປປ ລາວປະກາດໄວ້, ບໍ່ຍອມຂຶ້ນແກ່ໃຜ. ຊາດລາວປະກາດໃຫ້ຮູ້ທົ່ວໂລກາ, 2 ທັນວາມີໄຊ ຜ່ອນຄາຍຫາຍຮ້ອນ, ປຽບດັ່ງປາຕົກຄ້ອນ ຫຼອນຊົມນ້ຳໃໝ່. ບໍ່ວ່າເໜືອ ແລະ ໃຕ້ ສະຫຼອງພ້ອມພຳກັນ, ປວງປະຊາຍຶດໝັ້ນ ຈຳຈື່ໃນໃຈ, ຖືວ່າເປັນວັນໄຊ ລຶກງາມຍາມແຈ້ງ, ເປັນວັນແປງລາວໃຫ້ເປັນເມືອງເອກະລາດ, ຄວາມສະຫຼາດອົງອາດພ້ອມ ວ່າລາວກ້າເກັ່ງຫານ, ລາວເຮົາທົ່ວປະເທດບ້ານ ກ້ອງສະໜັ່ນໄຊໂຍ, ຊູຄັນທຸງໂບຍສະບັດ ແກ່ງກວຍລົມຕ້ອງ, ມອງເບິ່ງຕາມເຮືອນຮ້ານ ທຸງປິວງາມຄ່ອງ, ຮ້ອງປ່າວໃຫ້ໂລກຮູ້ ວ່າລາວແພ້ໝູ່ມານແທ້ດາຍ. ອັນນີ້ແມ່ນເນື້ອໃນສຳລັບບົດທີ 30 ເນາະ, ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມຄັ້ງເດີ້. ບັດນີ້ເຮົາໄປເບິ່ງອະທິບາຍສັບ. ອະທິບາຍສັບ ໂລຄາ ໝາຍເຖິງໂລກ ຫຼືວ່າແຜ່ນດິນ. ຊູຄັນທຸງ ໝາຍເຖິງຍົກທຸງ. ຕ່າງແດນ ໝາຍເຖິງຕ່າງເຂດ. ເອກະລາດ ໝາຍເຖິງເປັນເຈົ້າຕົນເອງ ບໍ່ຂຶ້ນກັບໃຜ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ ຈະມີຢູ່ຫ້າຂໍ້. ເຮົາມາເບິ່ງຂໍ້ທີ 1 ເລີຍເນາະ. ຂໍໂທດເນາະ, ເໝືອນດັ່ງຕົກກອງໄຟ ທົ່ວແດນດິນດ້າວ ມີຄວາມໝາຍແນວໃດ? ຂໍ້ທີ 2 ຄຳວ່າບໍ່ຍອມເປັນຂ້ອຍຂ້າ ມານຮ້າຍຕ່າງແດນ ມີຄວາມໝາຍວ່າແນວໃດ? ຂໍ້ທີ 3 ຄຳວ່າປາຕົກຄ້ອນ ຫຼອນຊົມນ້ຳໃໝ່ ມີຄວາມໝາຍວ່າແນວໃດ? ຂໍ້ທີ 4 ຄຳວ່າ ເປັນວັນແປງລາວໃຫ້ເມືອງລາວເອກະລາດ ມີຄວາມໝາຍວ່າແນວໃດ? ຂໍ້ທີຫ້າ ຄຳວ່າຮ້ອງປ່າວໃຫ້ໂລກຮູ້ ວ່າລາວແພ້ໝູ່ມານ ມີຄວາມໝາຍວ່າແນວໃດ? ສຳລັບຄຳຖາມຫ້າຂໍ້ນີ້ແມ່ນໃຫ້ພວກຫຼານອ່ານເບິ່ງເນື້ອໃນບົດຮຽນ ແລ້ວກະຕອບເນາະ, ຕອບໃສ່ປຶ້ມຂຽນວິຊາພາສາລາວພວກຫຼານເນາະ. ສຳລັບບົດຮຽນເຮົາກະແມ່ນເບິດພຽງເທົ່ານີ້, ແມ່ນໃຫ້ພວກຫຼານໄປອ່ານເນື້ອໃນບົດຮຽນຄືນສອງຫາສາມຄັ້ງເດີ. ສຸດທ້າຍນີ້ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆເນາະ. ຂໍຈົບ, ຂໍຂອບໃຈ.